100 ລ້ານກີບ ຈາກການຂາຍນ້ຳພາຍໃນ 3 ເດືອນ. ແລ້ວຂ້າພະເຈົ້າເຮັດໄດ້ຈັ່ງໃດ? ສະບາຍດີ, ຂ້າພະເຈົ້າອາຈານແກ້ວ ສອນອອນລາຍ ຈາກການເປັນພະນັກງານຂາຍ ຈົນສູ່ຫຼັກຮ້ອຍລ້ານພາຍໃນ 3 ເດືອນ. ໜຶ່ງ ຂ້າພະເຈົ້າຈະສະເໜີເຖິງຄວາມສຳຄັນ ແລະ ຄຸນປະໂຫຍດຂອງນ້ຳເນາະ ຂອງສິນຄ້ານັ້ນທີ່ລູກຄ້າຈະໄດ້ຮັບ. ສອງ ຂ້າພະເຈົ້າຈະສະເໜີເຖິງຜົນປະໂຫຍດ ຫຼື ຜະລິດຕະພັນສິນຄ້າທີ່ລູກຄ້າຈະໄດ້ຮັບນັ້ນວ່າ ລູກຄ້າຮັບໄປແລ້ວຈະໄດ້ເກນກຳໄລຈັ່ງໃດ, ຈະໄດ້ຮັບຜົນປະໂຫຍດແນວໃດຕໍ່ສິນຄ້າທີ່ເຈົ້າໄປນຳສະເໜີ. ຕົວຢ່າງ, ຂ້າພະເຈົ້າໄດ້ລົງໄປຂາຍນ້ຳໃນ ສະບາຍດີ, ລົບກວນເວລາຈັກ 5 ນາທີຫາ 10 ນາທີ ຂ້າພະເຈົ້າຈະນຳສະເໜີ. ກໍຄືມື້ນີ້ເຮົາຈະເອົານ້ຳມານຳສະເໜີ, ກໍຄືນ້ຳນີ້ຈະໄດ້ກຳໄລຢູ່ປະມານ 5,000 ຫາ 10,000 ຕໍ່ແກັດເນາະ. ຖ້າຂ້າພະເຈົ້າຈະສະເໜີເຖິງປະເດັນ ຫຼືວ່າຄວາມສຳຄັນ ຫຼືຄວາມແຕກຕ່າງ ລະຫວ່າງສິ່ງທີ່ລູກຄ້າຈະໄດ້ຮັບນ້ຳນີ້ກັບນ້ຳອື່ນ. ຖ້າວ່າງານໜຶ່ງເນາະ ບໍ່ຫຼຸດ 50 ແກັດເນາະ, ບາງງານຮອດ 100 ແກັດ, ສັ່ງຊື້ນ້ຳປະມານຢູ່ 5 ລ້ານຫາ 10 ລ້ານ. ຖ້າສັ່ງນ້ຳກັບຂອງພວກເຮົາເນາະ ຈະຫຼຸດເຖິງ 500,000 ເຖິງ 1 ລ້ານ. ເງິນ 1 ລ້ານກັບ 500,000 ສາມາດເອົາໄປໃຊ້ສິ່ງອື່ນໄດ້, ເອື້ອຍວ່າແມ່ນບໍ່? ຄຸ້ມບໍ່? ຂ້າພະເຈົ້າຈະສະເໜີສ່ວນນີ້ໄປ. ຄຸ້ມບໍ່? ເຂົາລອງສົມທຽບກໍອຶ້ງເບິ່ງ, ກໍສົມທຽບ. ຫຼັງຈາກນັ້ນເນາະ ຈະເປັນຄຳຖາມ, ກໍລອງໃຫ້ຜະລິດຕະພັນ, ເອື້ອຍລອງຊິມເບິ່ງ, ງຽບ, ໃຫ້ເຂົາເຈົ້າຊິມນ້ຳເບິ່ງ. ແລ້ວຜະລິດຕະພັນສິ່ງນ້ຳ ມັນກໍມີຄວາມຄຸນນະພາບດີ. ຫຼັງຈາກນັ້ນຈະສະເໜີ ເຂົາເຈົ້າຈະຮູ້ລາຍລະອຽດເລື່ອງລາວຕ່າງໆ, ຄຳຖາມ ຖ້າໃຫ້ເຂົາເຈົ້າຖາມມາແລ້ວເຮົາຄ່ອຍຕອບໄປ. ມັນຈຶ່ງເປັນສະເຕັບການຂາຍໃນການ ຄືນ້ຳເອົາລົງນ້ຳບໍ່ໄດ້ ເພາະວ່ານ້ຳຜະລິດຕະພັນຂອງເຮົາໄດ້ເຊັນສັນຍາກັບນ້ຳເຈົ້າອື່ນ. ເນີ້ຍ ເປັນຄຳຖາມຮິດຮອດເລີຍທີ່ທຸກຄົນໄດ້ພົບເຈີ ຖ້າວ່າເອົາເລື່ອງນ້ຳໄປລົງໃນການຂາຍ ໃນຜະລິດຕະພັນຮ້ານຄ້າຕ່າງໆ. ສິ່ງນີ້ຂ້າພະເຈົ້າແກ້ຈັ່ງໃດ? ສິ່ງນີ້ທີ່ຂ້າພະເຈົ້າແກ້ໄດ້ກໍຄືແມ່ນຄວາມເອື້ອຍເນາະ ເອົາລົງບໍ່ໄດ້. ຕົວຢ່າງຮ້ານເອື້ອຍຂອງນ້ອງກໍຄືກັນເນາະ, ອັນນີ້ນ້ຳເອົາລົງບໍ່ໄດ້ ເພາະວ່າໄດ້ເຊັນສັນຍາກັບບໍລິສັດໜຶ່ງໆແລ້ວ ຈະບໍ່ໄດ້ມີຂອງເຈົ້າຂອງແຖມ. ແມ່ນ, ແຕ່ເຮົາຈັດໄວ້ໂຊນໜຶ່ງ ຫຼືຫຼັງບ້ານ ຫຼືຂ້າງບ້ານໂຊນໜຶ່ງ ຜະລິດຕະພັນໄວ້ຂາຍໃຫ້ລູກຄ້າໄດ້ເລືອກຊື້ຜະລິດຕະພັນນ້ຳທີ່ດີ ແລະ ຄຸນນະພາບດີ ລາຄາບໍ່ແພງ. ແບບຊັ້ນເປັນຕົວເລືອກໜຶ່ງ ເພາະເຮົາຂາຍເຄື່ອງ ເຮົາຕ້ອງຂາຍເຄື່ອງຫຼາຍໆຢ່າງລວມກັນນະ ເພື່ອໃຫ້ໄດ້ຜົນກຳໄລ. ເຮົາຂາຍເພື່ອຄົນມາຊື້ ບໍ່ແມ່ນຂາຍເພື່ອຕົນເອງໃຈມັກ ແມ່ນບໍ່? ຫຼາຍໆຢ່າງລວມກັນເພື່ອໃຫ້ໄດ້ຜົນກຳໄລ ແລະ ກໍມີຫຼາຍປັດໄຈທີ່ເປັນຂໍ້ປີກຍ່ອຍອີກ. ນີ້ກໍເປັນປະເດັນຫຼັກທີ່ຂ້າພະເຈົ້າເຮັດໃຫ້ຂາຍໄດ້ ໜຶ່ງ ການແຈກນຳບັດນຳເບີ ຈຶ່ງເຮັດໃຫ້ການຂາຍໃນເດືອນແລກນັ້ນເພີ່ມຂຶ້ນເປັນປະມານ 15 ລ້ານ, ເດືອນຕໍ່ມາເປັນ 45 ລ້ານ, ເດືອນຕໍ່ໄປອີກເປັນປະມານ 40 ປາຍລ້ານ. ມັນຈຶ່ງເຮັດໃຫ້ 3 ເດືອນໃນ 100 ລ້ານກີບນະ ທະລຸໄດ້ຈາກການຂາຍພຽງຢ່າງດຽວ. ນັ້ນກໍລອງຢາກໃຫ້ທຸກຄົນລອງເອົານຳສິ່ງນີ້ໄປນຳໃຊ້ເບິ່ງເນາະ. ສະຫຼຸບຫຍໍ້ໆກໍຄື ເຂົ້າຫາລູກຄ້າແລ້ວບໍ່ຟ້າວສະເໜີເຖິງເລື່ອງໂປຣດັກ ຫຼືຜະລິດຕະພັນຂອງຕົວເອງ, ຈະສະເໜີເຖິງການເປີດໃຈ ແລະ ເວົ້າເຖິງຄຸນຄ່າ ຫຼືຄຸນປະໂຫຍດສິ່ງທີ່ລູກຄ້າຈະໄດ້ຮັບນັ້ນ ໃຫ້ເຂົາໄດ້ເຂົ້າໃຈກ່ອນວ່າ ແລະ ສະເໜີເຖິງຄວາມຈຳເປັນເນາະ ແລະ ການສົມທຽບລະຫວ່າງຕົວຢ່າງສິນຄ້າຂອງເຮົາກັບຜະລິດຕະພັນຂອງຄົນອື່ນ ແລ້ວເຂົາຈະໄດ້ຮັບຫຍັງຜົນກຳໄລຕາມມາ ແລະ ເຂົາປະຢັດເງິນໄດ້ຫຼາຍສ່ຳໃດ. ສິ່ງນີ້ທີ່ຂ້າພະເຈົ້າໄດ້ເອົາມາແບ່ງປັນ ແລະ ປະສົບການຈິງທີ່ຂ້າພະເຈົ້າໄດ້ຮຽນນຳກູຣູ ຫຼືອາຈານກັບອາຈານຫຼາຍໆອາຈານ ແລະ ປະສົບການຈິງໃນໂລກຕົວຈິງແລ້ວວ່າໄດ້ຈາກການຂາຍນີ້ເຖິງ 100 ລ້ານ ວ່າໄດ້ຈັ່ງໃດ. ລອງເອົາໄປນຳໃຊ້ເບິ່ງດີໆ ທີ່ມາແບ່ງປັນໃຫ້ທຸກຄົນລອງເອົາໄປປຽບ. ຖ້າວ່າເອົາສິ່ງທີ່ຂ້າພະເຈົ້າໄປນຳໃຊ້ແລ້ວໄດ້ຜົນດີ ກໍຄອມເມັນມາບອກ ຫຼືມີບັນຫາອີ່ຫຍັງພົບເຈີໃນການຂາຍ ສາມາດທັກອິນບັອກມາໄດ້ ເພາະວ່າອາຈານແກ້ວຈະມີຄອດເປີດສອນໃນການປິດການຂາຍໃນເພຈຂອງອາຈານແກ້ວ. ທຸກຄົນຢາກໃຫ້ຂ້າພະເຈົ້າເປັນທີ່ປຶກສາໃນການທາງດ້ານການຂາຍ ຫຼືການຄຸມເພຈທາງດ້ານເລື່ອງລາວຕ່າງໆ ດ້ານການຂາຍທາງອອນລາຍ, ຂ້າພະເຈົ້າພ້ອມໃຫ້ຄຳປຶກສາ. ຂ້າພະເຈົ້າອາຈານແກ້ວສອນອອນລາຍ ກໍກ່າວຄຳວ່າຂໍຂອບໃຈ.